ສະບາຍດີພໍ່ແມ່ພີ່ນ້ອງທີ່ຮັກໃນພະເຢຊູຄຣິດ ແລະກະທ່ານຜູ້ຊົມທຸກທ່ານເນາະ ທີ່ກຳລັງຮັບຊົມຢູ່ໃນປັດຈຸບັນນີ້. ຢາກຈະຂໍຂອບໃຈນະທຸກຄົນທີ່ເສຍສະຫຼະເວລາເນາະ ແລ້ວກໍຕິດຕາມມາໂດຍຕະຫຼອດມາເນາະ. ຖ້າຜິດພາດປະການໃດຕ້ອງຂໍອະໄພມັນມາ ນະ ທີ່ນີ້ນຳເນາະ. ມື້ນີ້ຂອບຄຸນພະເຈົ້າອີກເທື່ອໜຶ່ງເນາະ ທີ່ຈະເຮັດໃຫ້ເຮົາໄດ້ມີໂອກາດໄດ້ຮູ້ ແລະ ເຂົ້າໃຈກ່ຽວກັບການລົງທຶນໃນອະນາຄົດເນາະ ເປັນຫົວຂໍ້ຂອງເຮົາເນາະ. ແລະ ການລົງທຶນໃນອະນາຄົດ ຫຼາຍຄົນອາດຈະບໍ່ເຂົ້າໃຈວ່າ ເປັນຫຍັງຈຶ່ງເວົ້າວ່າການລົງທຶນເນາະ. ໃນຊີວິດຄຣິສຕຽນເຮົາກໍມີການລົງທຶນຄືກັນເນາະ. ທຸກສິ່ງທຸກຢ່າງທີ່ເຮົາເຮັດເພື່ອພະເຈົ້າ ມັນປຽບທຽບການລົງທຶນ. ເພາະວ່າຫຍັງ ເປັນຫຍັງຈຶ່ງເວົ້າວ່າການລົງທຶນ? ເພາະວ່າການລົງທຶນ ເມື່ອເຮົາເສຍອັນໃດອັນໜຶ່ງເນາະ ເຮົາຈະຍັງຈະມີໂອກາດໄດ້ອີກ ໄດ້ໃນອະນາຄົດເນາະ. ຊຶ່ງການລົງທຶນ ການມາໂບດ ບໍ່ວ່າຈະເປັນການຖວາຍຊັບ ຫຼື ການປະກາດຂ່າວປະເສີດ ມີຫຼາຍຢ່າງທີ່ເຮົາລົງທຶນ ລົງແຮງ ລົງໃຈໃຫ້ກັບພະເຈົ້າເນາະ. ສິ່ງທີ່ເຮົາເຮັດໄປນັ້ນຈະບໍ່ເສຍປະໂຫຍດແນ່ນອນເນາະ. ເພາະວ່າພະຄຳພີໃນ 1 ໂຄຣິນໂທກໍບອກເນາະວ່າ ພະເຈົ້າບໍ່ເຄີຍລືມເນາະ. ໂອເຄ ມື້ນີ້ເຮົາຈະມາເບິ່ງປັນຍາຈານບົດທີ 11 ຂໍ້ທີ 1 ກັບຂໍ້ທີ 6 ເນາະ. ໜັງສືປັນຍາຈານບົດທີ 11 ຂໍ້ 1 ເຖິງ 6. ຂໍ້ທີ 1 ເພິ່ນບອກວ່າ ຈົ່ງໂຍນເຂົ້າຈີ່ຂອງເຈົ້າລົງເຖິງນ້ຳ ເພາະອີກຫຼາຍວັນເຈົ້າຈະພົບມັນໄດ້ເນາະ. ໃນຂໍ້ທີ 6 ເພິ່ນບອກ ເວລາເຊົ້າຈົ່ງຫວ່ານພືດຂອງເຈົ້າ ແລະ ພໍເວລາແລງກໍຢ່າຫົດມືຂອງເຈົ້າ ເພາະເຈົ້າບໍ່ຮູ້ວ່າອັນໃດຈະຈະເລີນຂຶ້ນ ອັນນີ້ຫຼືວ່າອັນນັ້ນ ຫຼືທັງສອງຢ່າງຈະຈະເລີນຂຶ້ນຄືກັນເນາະ. ພະຄຳຂອງພະເຈົ້າໃນຕອນນີ້ເອງໄດ້ບອກພວກເຮົາໃຫ້ເຮົາໂຍນເຂົ້າຈີ່ລົງໄປເທິງນ້ຳ. ອັນນີ້ບໍ່ໄດ້ເວົ້າໃຫ້ເອົາເຂົ້າຈີ່ໄປໂຍນອີ່ຫຼີເນາະ, ແຕ່ເວົ້າບອກອີກຫຼາຍວັນເຈົ້າຈະພົບມັນໄດ້. ເປັນຫຍັງ? ຖ້າເຮົາເອົາເຂົ້າຈີ່ເນາະ ແທ້ໆໄປໂຍນລົງເທິງນ້ຳ ມັນກໍຈະຟູຂຶ້ນມາເນາະ, ມັນຈະຟູຂຶ້ນມາ ແລ້ວມັນກໍຈະຟູໃຫຍ່ກວ່າເກົ່າເນາະ. ຫຼືເວລາເຊົ້າຈົ່ງຫວ່ານພືດ ແລະ ເວລາແລງກໍຢ່າຫົດມືເນາະ. ເພາະວ່າເພິ່ນບອກວ່າ ເຮົາບໍ່ຮູ້ວ່າອັນໃດຈະຈະເລີນຂຶ້ນເນາະ, ຈະເປັນອັນນີ້ຫຼືອັນນັ້ນເນາະ. ການລົງທຶນກັບພະເຈົ້າຄືກັນເນາະ, ເຮົາເຮັດວຽກຂອງພະເຈົ້າ. ຖ້າເຮົາຝາກທະນາຄານ ແນ່ນອນເຮົາຈະໄດ້ດອກເບ້ຍ. ຖ້າເຮົາລົງທຶນກັບພະເຈົ້າ ແນ່ນອນເຮົາກໍຈະໄດ້ບຳເໜັດເນາະ. ສະນັ້ນເພິ່ນບອກວ່າ ການທີ່ເພິ່ນບອກວ່າຫວ່ານພືດນີ້ຄືກັນເນາະ, ເຮົາເຮັດວຽກຂອງພະເຈົ້າ ແນ່ນອນເຮົາຈະໄດ້ບຳເໜັດແນ່ນອນເນາະ ຈາກພະອົງ. ພະເຈົ້າບໍ່ເຄີຍຕົວະເນາະ. ຖ້າວ່າລົງທຶນກັບມະນຸດ, ມະນຸດອາດຈະບ້ຽວເຮົາໄດ້ເນາະ, ອາດຈະໂກງເຮົາໄດ້, ແຕ່ພະເຈົ້າບໍ່ເຄີຍໂກງເນາະ, ພະອົງຊົງສັດຊື່. ມື້ນີ້ເຮົາຈະມາເບິ່ງການລົງທຶນສາມຢ່າງເນາະ ທີ່ເຮົາຈະມາເວົ້າເຖິງອະນາຄົດ. ການລົງທຶນອັນທຳອິດເຂົາເອີ້ນວ່າການລົງທຶນທີ່ດີເນາະ, ຢູ່ໃນໜ້າທີ 2078 ໃນລູກາບົດທີ 16 ຂໍ້ 1 ເຖິງຂໍ້ທີ 9 ບອກວ່າ ພະອົງຕັດກັບພວກສາວົກຂອງພະອົງອີກວ່າ ຍັງມີເສດຖີຄົນໜຶ່ງທີ່ມີຄົນຮັບໃຊ້ ແລະ ມີຄົນມາຟ້ອງເສດຖີວ່າຄົນຮັບໃຊ້ນັ້ນຜານສົມບັດຂອງທ່ານແລ້ວ. ເສດຖີຈຶ່ງເອີ້ນຄົນຮັບໃຊ້ນັ້ນມາວ່າແກ່ເຂົາວ່າ ເລື່ອງລາວທີ່ເຮົາໄດ້ຍິນກ່ຽວກັບເຈົ້ານັ້ນເປັນຢ່າງໃດ? ຈົ່ງສົ່ງບັນຊີໜ້າທີ່ຮັບໃຊ້ຂອງເຈົ້າ, ເພາະວ່າເຈົ້າຈະເປັນຄົນຮັບໃຊ້ຕໍ່ໄປບໍ່ໄດ້. ໃນຂໍ້ທີ 3 ຄົນຮັບໃຊ້ນັ້ນຄິດໃນໃຈວ່າ ເຮົາຈະເຮັດຫຍັງດີ, ເພາະນາຍຈະຖອດເຮົາອອກຈາກໜ້າທີ່ຮັບໃຊ້, ຈະຂຸດດິນກໍບໍ່ມີກຳລັງ, ຈະຂໍທານກໍອາຍເຂົາ. ນີ້ຄືສິ່ງທີ່ເກີດຂຶ້ນກັບເສດຖີ ແລະ ກັບຜູ້ຮັບໃຊ້ຂອງລາວ. ພະຄຳພີບອກວ່າ ເຈົ້ານາຍໄດ້ຍິນວ່າຄົນຮັບໃຊ້ ຫຼື ຜູ້ບໍລິຫານຊັບສົມບັດຂອງລາວເກີດມາຂີ້ໂກງເນາະ, ເກີດຂີ້ໂກງ ໝາຍຄວາມວ່າລາວເອົາເງິນໄປໃຊ້ໂດຍທີ່ເຈົ້ານາຍບໍ່ໄດ້ອະນຸຍາດ ແລ້ວກໍໄປໃຊ້ສ່ວນຕົວເນາະ. ເຈົ້ານາຍກໍເລີຍໄດ້ຍິນບອກວ່າ ສົ່ງບັນຊີຂອງເຈົ້າທີ່ເຈົ້າເກັບກຳມັນມາໝົດ, ເພາະວ່າຕໍ່ໄປນີ້ເຈົ້າຈະຖືກປົດຈາກຕຳແໜ່ງເນາະ, ເຈົ້າຈະເປັນຜູ້ຮັບໃຊ້ຂອງຂ້ອຍ ເຮັດວຽກນຳຂ້ອຍອີກບໍ່ໄດ້ແລ້ວ. ລາວກໍເລີຍມາຄິດ ລາວບອກວ່າ ເຮັດແນວໃດຂ້ອຍບັດນີ້ ຫົວໜ້າຈະປົດຂ້ອຍແລ້ວບັດນີ້ ຈະຂຸດດິນບໍ່ມີແຮງ ເພາະວ່າແຕ່ເຄີຍເຮັດແຕ່ວຽກສະບາຍ, ຈະຂໍທານກໍອາຍເຂົາ, ຕົວເອງກໍມີມືມີຕີນຄົບ. ລາວກໍເລີຍຈຳເປັນຕ້ອງຄິດ, ລາວກໍເລີຍວ່າ ເຮົາຮູ້ແລ້ວວ່າເຮົາຈະຕ້ອງເຮັດຫຍັງ ເພື່ອເມື່ອເຮົາຖືກຖອດອອກຈາກໜ້າທີ່ຜູ້ຮັບໃຊ້ແລ້ວ ເຂົາຈະຮັບເຮົາໄວ້ໃນເຮືອນເຂົາໄດ້. ລາວກໍເລີຍມາຄິດ, ລາວກໍເລີຍຕັດສິນໃຈບອກວ່າ ຮູ້ແລ້ວວ່າຊິເຮັດຫຍັງ. ລາວກໍເລີຍ ການຕັດສິນໃຈຂອງລາວກໍເລີຍເອີ້ນລູກໜີ້ມາ ເນາະ ລູກໜີ້ຂອງນາຍມາທຸກຄົນ. ເຮົາບໍ່ຮູ້ວ່າຈັກຄົນ ແຕ່ທີ່ແນ່ໆນີ້ ເພິ່ນບອກວ່າ ແລ້ວຖາມຄົນທີໜຶ່ງວ່າ ທ່ານເປັນໜີ້ນາຍຂ້າພະເຈົ້າຫຼາຍເທົ່າໃດ? ເນາະ ຄົນນັ້ນຕອບວ່າ ເປັນໜີ້ນ້ຳມັນ 100 ຖັງ. ຄົນຮັບໃຊ້ຈຶ່ງບອກເຂົາວ່າ ເອົາບັນຊີຂອງທ່ານນັ່ງລົງໄວໆ ແລ້ວແກ້ເປັນ 50 ຖັງ. ເປັນໜີ້ເນາະ ລາວຄິດໃນໃຈວ່າ ຖ້າວ່າເຮົາປົດໜີ້ໃຫ້ເຂົາ ຊ່ອຍເຂົາປົດໜີ້ ເຂົາຕ້ອງຮັບເຮົາໄວ້ແນ່ນອນເນາະ. ນີ້ຄືລາວຄິດ ລາວກໍເລີຍເອີ້ນຄົນທີໜຶ່ງ ບອກວ່າ ເຈົ້າເປັນໜີ້ເທົ່າໃດ? ນ້ຳມັນ 100 ຖັງ ແກ້ເປັນ 50 ເຄິ່ງໜຶ່ງເລີຍ. ສ່ວນອີກຄົນໜຶ່ງກໍຖາມອີກວ່າ ເປັນໜີ້ຫຼາຍເທົ່າໃດ? ລາວກໍຕອບວ່າ ຄົນນັ້ນຕອບວ່າ ເປັນໜີ້ເຂົ້າວີດເນາະ ເຂົ້າວີດ ເຂົ້າສາລີນະ ບາງຄົນເອີ້ນເຂົ້າສາລີ. ຄົນຮັບໃຊ້ຈຶ່ງບອກວ່າ 100 ເປົາເນາະ. ຄົນຮັບໃຊ້ຈຶ່ງບອກວ່າ ຈົ່ງເອົາບັນຊີຂອງທ່ານແກ້ເປັນ 80 ເນາະ. ແລ້ວເສດຖີກໍຍ້ອງ. ລາວຮູ້ບໍ່ ຄົນອັນຂີ້ໂກງຄົນນັ້ນນະ ລາວຄິດແນວໃດ? ລາວຄິດວ່າຖ້າສອງຄົນນີ້ນະ ບໍ່ແມ່ນຄົນໃດກໍຄົນໜຶ່ງແຫຼະຕ້ອງຮັບລາວໄປຢູ່ນຳ ຫຼັງຈາກທີ່ລາວຖືກປົດຕຳແໜ່ງແລ້ວ ເພາະລາວຊ່ອຍເຂົາປົດໜີ້ ຄົນໜຶ່ງນີ້ເຄິ່ງໜຶ່ງເລີຍ ອີກຄົນໜຶ່ງກໍ 20% ເນາະ. ແລ້ວເສດຖີຍ້ອງຄົນຮັບໃຊ້ອະທຳນັ້ນ ເພາະເຂົາໄດ້ເຮັດດ້ວຍຄວາມສະຫຼາດ. ເສດຖີນີ້ຍ້ອງນີ້ບໍ່ແມ່ນວ່າລາວສະຫຼາດຂີ້ໂກງເນາະ ແຕ່ຍ້ອງເພາະວ່າລູກທັງຫຼາຍຂອງໂລກນີ້ ການຕາມສະໄໝດຽວກັນ ເຂົາໃຊ້ສະຕິປັນຍາສະຫຼາດກວ່າລູກຂອງຄວາມສະຫວ່າງອີກເນາະ. ພະຄຳພີບອກວ່າ ທີ່ເສດຖີນີ້ຍ້ອງກໍເພາະວ່າລາວໃຊ້ສະໝອງ ລາວໃຊ້ສະຕິປັນຍາ ລາວໃຊ້ສິ່ງທີ່ລາວຮູ້ ເພື່ອຈະຫາຄົນທີ່ລາວຈະສາມາດໄປຢູ່ນຳ ເພື່ອຈະຫາໝູ່ຫາຄູ່ ຫາຄົນທີ່ຈະຮັກລາວໄດ້ເນາະ. ເສດຖີກໍເລີຍຍ້ອງລາວ ບອກວ່າ ບາງເທື່ອນີ້ ຄົນທີ່ບໍ່ເຊື່ອພະເຈົ້າ ສຳລັບບາງຄົນທີ່ບອກວ່າເຊື່ອພະເຈົ້າ ຄົນທີ່ບໍ່ເຊື່ອພະເຈົ້າ ເຂົາມີເງິນ ເຂົາໃຊ້ເງິນເຂົາຫາເພື່ອນຝູງ. ແມ່ນຢູ່ ເຮົາອາດຈະເວົ້າວ່າເພື່ອນກິນຫາງ່າຍ ແຕ່ມັນກໍຍັງດີກວ່າບໍ່ມີເພື່ອນເດ້. ເຖິງວ່າເປັນໝູ່ກິນ ເພື່ອນກິນກໍຍັງດີກວ່າບໍ່ມີເພື່ອນເລີຍເນາະ. ອັນນີ້ຄືສິ່ງທີ່ເກີດຂຶ້ນ ແຕ່ວ່າບາງເທື່ອພວກເຮົາເອງນີ້ກໍເກັບໄວ້ຕະຫຼອດເນາະ. ເສດຖີກໍເລີຍບອກໃນຂໍ້ທີ 9 ບອກວ່າ ພະເຢຊູກໍເລີຍສອນວ່າ ເຮົາບອກທ່ານທັງຫຼາຍວ່າ ຈົ່ງກະທຳຕົວໃຫ້ມີມິດສະຫາຍດ້ວຍສົມບັດອະທຳ. ສົມບັດອະທຳ ເງິນຄຳທີ່ເຮົາມີຢູ່ປັດຈຸບັນນີ້ ເຂົາເອີ້ນວ່າສົມບັດອະທຳເນາະ ເພາະວ່າບໍ່ສາມາດນຳໄປສະຫວັນໄດ້ ແຕ່ເຮົາສາມາດປ່ຽນສົມບັດອະທຳເປັນວິນຍານ ເພື່ອເມື່ອທ່ານພາດໄປ ເຂົາທັງຫຼາຍຈະໄດ້ຕ້ອນຮັບທ່ານໄວ້ໃນທີ່ອາໄສອັນຖາວອນເປັນນິດເນາະ. ເຮົາສາມາດປ່ຽນຈາກຊັບອະທຳເປັນຊັບທີ່ຖາວອນໄດ້ ດ້ວຍການປ່ຽນໄປຖວາຍໃຫ້ກັບພະເຈົ້າ, ປ່ຽນໄປນຳວິນຍານ, ປ່ຽນໄປໃຊ້ໃນງານພະເຈົ້າ, ປ່ຽນຊ່ວຍການສ້າງຄຣິສຕະຈັກ, ການຊ່ວຍເຫຼືອຄົນອື່ນ, ແນ່ນອນເຮົາຈະໄດ້ແນ່ນອນ. ນີ້ຄືການລົງທຶນທີ່ດີ ຕ້ອງຄິດເນາະ, ຄິດອະນາຄົດ. ຖ້າເຮົາບໍ່ຄິດອະນາຄົດເລີຍ ເຮົາກໍເປັນຄົນທີ່ບໍ່ສະຫຼາດເນາະ. ຈະຕ້ອງຄິດວ່າ ອະນາຄົດເຮົາຈະເຮັດແນວໃດແດ່ເນາະ, ການຄິດເນາະ ຄືກັບເພິ່ນບອກວ່າ ຫວ່ານພືດໄປ ເຮົາກໍບໍ່ຮູ້ວ່າອັນໃດຈະງອກຂຶ້ນມາ, ແຕ່ເຮົາກໍມີຄວາມເຊື່ອວ່າມັນບໍ່ແມ່ນອັນໃດກໍຕ້ອງອັນໜຶ່ງແຫຼະເນາະ, ມັນຈະບໍ່ງອກທຸກອັນແນ່ນອນ. ມັນກໍຈະມີບາງອັນລີບ ບາງອັນເນົ່າເນາະ, ແຕ່ວ່າມັນຈະມີບາງອັນທີ່ງອກຂຶ້ນມາເນາະ. ສະນັ້ນແລ້ວ ການລົງທຶນທີ່ດີຄືການຄິດເຖິງອະນາຄົດຂອງເຮົາເນາະ. ໂອເຄ ຕໍ່ໄປ ເປັນການລົງທຶນທີ່ສະຫຼາດທີ່ສຸດເນາະ. ການລົງທຶນອັນທີສອງ ເຂົາເອີ້ນວ່າການລົງທຶນທີ່ສະຫຼາດທີ່ສຸດ. ເປັນຫຍັງຈຶ່ງເວົ້າວ່າການລົງທຶນທີ່ສະຫຼາດ? ເຮົາມາອ່ານຂໍ້ຄຳພີໃນຟີລິບປອຍບົດທີ 4 ຂໍ້ 15. ຟີລິບປອຍບົດທີ 4 ຂໍ້ 15 ບອກວ່າ ແລະ ພວກທ່ານຊາວຟີລິບປອຍກໍຮູ້ຢູ່ແລ້ວວ່າ ການປະກາດຂ່າວປະເສີດໃນເວລາເລີ່ມຕົ້ນນັ້ນ ເມື່ອຂ້າພະເຈົ້າອອກໄປຈາກແຂວງມາຊີໂດເນຍ, ບໍ່ມີຄຣິສຕະຈັກໃດມີສ່ວນຮ່ວມກັບຂ້າພະເຈົ້າໃນການໃຫ້ທານ ແລະ ຮັບທານນັ້ນເລີຍ, ນອກຈາກພວກທ່ານພວກດຽວເທົ່ານັ້ນ. ອັນນີ້ເປັນຄຳເວົ້າຂອງອາຈານເປົາໂລ. ອາຈານເປົາໂລບອກວ່າ ການປະກາດຂ່າວປະເສີດໃນເວລາເລີ່ມຕົ້ນນັ້ນ ບໍ່ມີຄຣິສຕະຈັກໃດມີສ່ວນ, ບໍ່ມີຄຣິສຕະຈັກໃດທີ່ຊ່ອຍລາວເນາະ ໃນການສະໜັບສະໜູນລາວ ເປັນເງິນເປັນຫຍັງເນາະ, ນອກຈາກຄຣິສຕະຈັກນີ້, ນອກຈາກພວກທ່ານພວກດຽວເທົ່ານັ້ນ ເພິ່ນວ່າ. ຟີລິບປອຍນີ້ເຂົາມີຊື່ສຽງດີໃນການຖວາຍຊ່ວຍມິດຊະນາຣີ ຄືເປົາໂລເນາະ ໃນການອອກໄປປະກາດຂ່າວປະເສີດ. ເພາະວ່າເປົາໂລນີ້ກໍເຮົາຮູ້ຢູ່ແລ້ວວ່າ ຫຼາຍຄົນອາດຈະອ່ານເຄີຍໄດ້ຍິນປະຫວັດຂອງລາວວ່າ ລາວເປັນຄົນຫຍິບເຕັນຂາຍ, ແຕ່ກໍບໍ່ແມ່ນທຸກເທື່ອທີ່ລາວຈະມີລາຍໄດ້ເນາະ, ເພາະບາງເທື່ອລາວຮັບໃຊ້ທັງເວັນທັງຄືນ, ແນ່ນອນເດີນທາງຕະຫຼອດ ອາດຈະບໍ່ມີເວລາພໍເນາະ. ສະນັ້ນລາວ ປົກກະຕິແລ້ວລາວບໍ່ຮັບເອົາເນາະ, ແຕ່ວ່າຄຣິສຕະຈັກນີ້ມີສ່ວນເນາະ. ເພິ່ນບອກວ່າ ເມື່ອຂ້າພະເຈົ້າຢູ່ທີ່ເມືອງເທສາໂລນິກາ, ພວກທ່ານກໍໄດ້ຝາກຂອງມາຊ່ວຍຫຼາຍເທື່ອຫຼາຍຫົນ ສຳລັບຄວາມຂັດສົນຂອງຂ້າພະເຈົ້າ. ເຫັນບໍ່? ລາວບອກວ່າຕອນທີ່ລາວຢູ່ເມືອງເທສະໂລນິກາ ເຂົາຝາກມາຕະຫຼອດ, ຝາກໃຫ້ລາວຕະຫຼອດ, ຊ່ວຍເຫຼືອລາວຕະຫຼອດເພື່ອຈະຮັບໃຊ້ພະເຈົ້າ. ພວກເຂົາກໍຢາກມີສ່ວນເນາະ, ລາວກໍໃຫ້ເຂົາມີສ່ວນເນາະ, ລາວກໍບໍ່ໄດ້ຫ້າມເຂົາບໍ່ໃຫ້ມີສ່ວນໃນງານຂອງພະເຈົ້າ, ຝາກໄປຊ່ວຍລາວ. ສະນັ້ນ ທຸກເທື່ອທີ່ລາວນຳວິນຍານໄດ້ ພີ່ນ້ອງຢູ່ເມືອງຟີລິບປີ ຟີລິບປອຍນີ້ກໍມີສ່ວນເນາະ, ໄດ້ຮັບພະພອນເນາະ. ຜູ້ໃດເຊື່ອ ເຂົາກໍມີສ່ວນໃນບຳເໜັດນັ້ນເຊັ່ນກັນເນາະ. ນີ້ຄືພະຄຳຂອງພະເຈົ້າບອກພວກເຮົາກ່ຽວກັບການຖວາຍຊ່ອຍເນາະ. ລາວບອກວ່າໃນຂໍ້ 17 ບໍ່ແມ່ນວ່າຂ້າພະເຈົ້າປາດຖະໜາຈະໄດ້ຮັບຂອງໃຫ້, ແຕ່ວ່າຂ້າພະເຈົ້າຢາກໃຫ້ທ່ານໄດ້ຜົນກຳໄລໃນບັນຊີຂອງທ່ານຫຼາຍຂຶ້ນເນາະ. ອັນທີ່ວ່າຮັບເງິນຖວາຍນີ້ ບໍ່ແມ່ນວ່າລາວຢາກໄດ້ຂອງໃຫ້, ລາວຢາກຮັບເງິນ, ແຕ່ລາວຢາກໃຫ້ພວກເຂົາໄດ້ກຳໄລບັນຊີຂອງພວກເຂົາຫຼາຍຂຶ້ນ. ບັນຊີນີ້ບໍ່ແມ່ນບັນຊີຢູ່ທະນາຄານ, ແຕ່ເປັນບັນຊີຢູ່ໃນສະຫວັນເນາະ, ທະນາຄານສະຫວັນອັນນີ້ເນາະ. ຊຶ່ງທະນາຄານສະຫວັນນີ້ແນ່ນອນເນາະ, ບໍ່ມີເຈັງ, ບໍ່ມີລົ້ມແນ່ນອນ, ບໍ່ຕ້ອງຂັດ, ເພາະພະເຈົ້າເປັນຜູ້ຄ້ຳປະກັນເນາະ, ໃຫ້ມີຜົນກຳໄລຫຼາຍຂຶ້ນ. ໂອເຄ, ເຮົາມາເບິ່ງອີກຂໍ້ຕໍ່ໄປເນາະ. ເມື່ອເຂົາໃຫ້, ລາວບອກວ່າ ແລະ ພະເຈົ້າຂອງຂ້າພະເຈົ້າຈະປະທານສິ່ງສາລະພັດຕາມທີ່ທ່ານຕ້ອງການນັ້ນ ຈາກຊັບອັນຮຸ່ງເຮືອງຂອງພະອົງໂດຍພະເຢຊູຄຣິດ. ເວລາເຮົາລົງທຶນທີ່ດີແລ້ວ, ພະເຈົ້າຂອງເຮົາພະອົງຍິ່ງໃຫຍ່ພໍ, ພະອົງລວຍ, ທັງໂລກນີ້ເປັນຂອງພະອົງໝົດ. ບໍ່ມີອັນໃດທີ່ບໍ່ແມ່ນຂອງພະອົງເນາະ. ຊີວິດຂອງເຮົາກໍແມ່ນຂອງພະອົງ. ພະອົງມີຊັບສົມບັດຫຼວງຫຼາຍມະຫາສານ ແລະ ພະອົງສາມາດທີ່ຈະໃຫ້ເຮົາໄດ້. ພະຄຳພີບອກວ່າໃນເມືອງສະຫວັນນັ້ນ ພະເຈົ້າໄດ້ສ້າງຖະໜົນເອົາຄຳເຮັດ ແລະ ເພັດພອຍກໍເອົາໄປເຮັດກຳແພງ, ຊຶ່ງເປັນມູນຄ່າທີ່ມະຫາສານ. ມູນຄ່າທີ່ມະຫາສານເນາະ. ສະນັ້ນ ພະຄຳຂອງພະເຈົ້າຈຶ່ງບອກວ່າ ເມື່ອເຮົາໃຫ້ພະເຈົ້າແລ້ວ ບໍ່ຕ້ອງຫ່ວງວ່າເຮົາຈະໃຫ້ລ້າໆ ແລ້ວບໍ່ໄດ້ຫຍັງເນາະ. ການລົງທຶນກັບພະເຈົ້າຈະໄດ້ຮັບຕອບແທນສະເໝີ. ນີ້ຄືພະເຈົ້າຈະປະທານໃຫ້ເຮົາເນາະ. ພະຄຳພີໃນ 2 ໂກລິນໂທ ບົດທີ 9 ຂໍ້ທີ 6 ບອກວ່າ ນີ້ແຫຼະ ຄົນທີ່ຫວ່ານພຽງເລັກນ້ອຍກໍຈະກ່ຽວເກັບໄດ້ພຽງເລັກນ້ອຍ, ຄົນທີ່ຫວ່ານຫຼາຍກໍຈະເກັບກ່ຽວໄດ້ຫຼາຍເນາະ. ເຮົາຫວ່ານນ້ອຍນະ ເຮົາຈະຄາດຫວັງຫຼາຍກໍບໍ່ໄດ້ເນາະ. ຖ້າເຮົາຫວ່ານຫຼາຍ ເຮົາກໍຈະກ່ຽວຫຼາຍເນາະ. ຄັນເຮົາຫວ່ານຕົ້ນເຂົ້າພຽງແຕ່ກຳມືໜຶ່ງ ເຮົາກໍຈະໄດ້ບໍ່ພໍເທົ່າໃດ, ແຕ່ຖ້າເຮົາຫວ່ານເປັນເປົາເນາະ ເຮົາກໍຈະໄດ້ຫຼາຍເປົາເນາະ. ສະນັ້ນແລ້ວ ອັນນີ້ກໍເປັນຕົວຢ່າງຊີ້ໃຫ້ເຮົາເຫັນວ່າ ທຸກຄົນຈົ່ງໃຫ້ຕາມທີ່ຄິດໝາຍໄວ້ໃນໃຈ, ບໍ່ແມ່ນໃຫ້ດ້ວຍຄິດເສຍດາຍ, ບໍ່ແມ່ນໃຫ້ດ້ວຍຝືນໃຈ, ເພາະວ່າພະເຈົ້າຊົງຮັກຄົນນັ້ນທີ່ໃຫ້ດ້ວຍໃຈຍິນດີເນາະ. ເວລາເຮົາໃຫ້ພະເຈົ້າ, ເວລາເຮັດວຽກຂອງພະເຈົ້າ, ເຮົາຈະຕ້ອງເຕັມໃຈ, ບໍ່ແມ່ນຄິດເສຍດາຍ, ໂອ້ຍ ເສຍດາຍເດ້ເງິນນີ້, ຄັນເອົາເງິນນີ້ໄປຊື້ອັນນັ້ນອັນນີ້ ໜ້າຈະໄດ້ຫຼາຍຢ່າງເນາະ. ເຮົາຄິດແບບນັ້ນ ພະເຈົ້າບໍ່ສາມາດອວຍພອນເຮົາໄດ້. ສະນັ້ນ ເຮົາຈະຕ້ອງໃຫ້ດ້ວຍຄວາມເຕັມໃຈ, ດ້ວຍຄວາມຍິນດີ, ໃຫ້ແລ້ວຢ່າຄິດເສຍດາຍ, ຢ່າຝືນໃຈເນາະ. ເພາະວ່າຖ້າຝືນໃຈ ຫຼື ເສຍດາຍ ກໍໃຫ້ແບບບໍ່ມີປະໂຫຍດເນາະ, ພະເຈົ້າກໍຈະບໍ່ຕອບແທນເຮົາ. ເຂົາເອີ້ນວ່າ ຄັນໄດ້ບຳເໜັດກໍຈະໄດ້ກອງເຟືອງ ຫຼື ຫຍ້າແຫ້ງ ຫຼືວ່າໄມ້ນີ້, ບໍ່ແມ່ນເພັດພອຍເນາະ, ບໍ່ແມ່ນຄຳ. ໂອເຄ, ໃນຂໍ້ທີ 8 ເພິ່ນບອກວ່າ ແລະ ພະເຈົ້າຊົງລິດສາມາດປະທານພະຄຸນອັນອຸດົມຫຼາຍຢ່າງແກ່ທ່ານທັງຫຼາຍ, ເພື່ອໃຫ້ທ່ານມີທຸກສິ່ງທຸກຢ່າງພຽງພໍສຳລັບຕົນສະເໝີ, ທັງຈະມີສິ່ງຂອງບໍລິບູນສຳລັບງານທີ່ດີທຸກຢ່າງດ້ວຍເນາະ. ພະເຈົ້າຊົງລິດສາມາດປະທານພະຄຸນອັນອຸດົມທຸກຢ່າງ. ພະເຈົ້າຊົງສາມາດໃຫ້ທຸກທ່ານມີທຸກສິ່ງທຸກຢ່າງພຽງພໍສຳລັບຕົນສະເໝີ. ຄວາມຈິງແລ້ວ ພະເຈົ້າອາດຈະບໍ່ໃຫ້ເຮົາຮັ່ງມີຖ້າເຮົາເຮັດວຽກຂອງພະເຈົ້າ. ພະເຈົ້າອາດຈະບໍ່ໃຫ້ເຮົາຮັ່ງມີຖ້າເຮົາຖວາຍຊັບໃຫ້ງານພະເຈົ້າ, ແຕ່ພະເຈົ້າຈະໃຫ້ເຮົາພຽງພໍ. ມັນຂຶ້ນຢູ່ກັບເຮົາເລີຍເດ້ ບັດນີ້ ວ່າເຮົາມີຄວາມເຊື່ອເທົ່າໃດເນາະ. ບາງເທື່ອເຮົາຫວັງຢາກໄດ້ຫຼາຍເກີນໄປ, ບາງເທື່ອບໍ່ແມ່ນນ້ຳພະໄທພະເຈົ້າທີ່ຈະໃຫ້ເຮົາ. ພະເຈົ້າຊົງພໍພະໄທໃຫ້ເທົ່າໃດ ພະອົງກໍໃຫ້ເທົ່ານັ້ນ. ສະນັ້ນແລ້ວ ເຮົາທີ່ເປັນມະນຸດເນາະ, ເຮົາເປັນມະນຸດ ພະເຈົ້າ ເຮົາອາດຈະຄາດຫວັງເກີນນັ້ນບໍ່ໄດ້, ມັນກໍຂຶ້ນກັບຄວາມເຊື່ອຂອງເຮົາ ແລະ ພະເຈົ້າຈະເບິ່ງເຮົາວ່າເຮົາໃຫ້ເຕັມໃຈສ່ຳໃດເນາະ. ນັ້ນຄືການລົງທຶນທີ່ສະຫຼາດທີ່ສຸດເນາະ. ບັດນີ້ເຮົາຈະມາເບິ່ງອັນທີສາມ, ເຂົາເອີ້ນວ່າການລົງທຶນທີ່ໂງ່ທີ່ສຸດ. ໂງ່ທີ່ສຸດ ເປັນຫຍັງຈຶ່ງເວົ້າວ່າໂງ່ທີ່ສຸດ? ເຮົາມາເບິ່ງບົດລູກາບົດທີ 12 ຂໍ້ 16 ເນາະ ເປັນຈົນຮອດຂໍ້ທີ 21. ເພິ່ນບອກວ່າ ແລະພະອົງຈຶ່ງຕັດຄຳອຸປະມາເລື່ອງໜຶ່ງໃຫ້ເຂົາຟັງວ່າ ໄຮ່ນາຂອງເສດຖີຄົນໜຶ່ງເກີດຜົນບໍລິບູນຫຼາຍ. ເສດຖີຄົນນັ້ນຈຶ່ງຄິດໃນໃຈວ່າ ເຮົາຈະເຮັດແນວໃດດີ? ເພາະວ່າເຮົາບໍ່ມີທີ່ຈະເກັບຜົນຂອງເຮົາ. ເຂົາຈຶ່ງຄິດວ່າ ເຮົາຈະເຮັດຢ່າງນີ້ ຄືຈະຮື້ຍຸງສາງຂອງເຮົາລົງ ແລະຈະສ້າງໃໝ່ໃຫ້ໃຫຍ່ຂຶ້ນ ແລ້ວເຮົາຈະເກັບເຂົ້າ ແລະສົມບັດທັງໝົດຂອງເຮົາໄວ້ບ່ອນນັ້ນ. ແລ້ວເຮົາຈະເວົ້າແກ່ຈິດໃຈຂອງເຮົາວ່າ ຈິດໃຈເອີຍ, ເຈົ້າມີຊັບສົມບັດຫຼາຍເກັບໄວ້ພໍຫຼາຍປີ. ຈົ່ງຢູ່ສະບາຍ, ກິນ, ດື່ມ ແລະມ່ວນຊື່ນເຖີດ. ແຕ່ພະເຈົ້າຕັດແກ່ເຂົາວ່າ ເຈົ້າຄົນໂງ່, ໃນຄືນວັນນີ້ຊີວິດຂອງເຈົ້າຈະຕ້ອງເອີ້ນໄປຈາກເຈົ້າ, ແລ້ວສິ່ງຂອງຊຶ່ງເຈົ້າໄດ້ເກັບໄວ້ນັ້ນຈະເປັນຂອງໃຜລະ? ຄົນທີ່ສະສົມຊັບສົມບັດໄວ້ສຳລັບຕົນ ແລະບໍ່ໄດ້ຮັ່ງມີຈຳເພາະພະເຈົ້າກໍເປັນເຊັ່ນນັ້ນແຫຼະ. ພີ່ນ້ອງທີ່ຮັກ, ພະຄຳຂອງພະເຈົ້າເວົ້າເຖິງເສດຖີໂງ່. ເປັນຫຍັງຈຶ່ງເວົ້າວ່າເສດຖີໂງ່? ເພາະວ່າເສດຖີຄົນນີ້ລາວຄິດເຖິງແຕ່ຕົວເອງ. ເພິ່ນບອກວ່າລາວແນມໄປເບິ່ງ, ໂອ້ ໄຮ່ນາລາວເກີດຜົນແບບງາມຂະໜາດ, ລາວຄິດວ່າ ໂອ້ ໄປເບິ່ງເລົາເຂົ້າຕົວເອງກໍນ້ອຍໆໜຶ່ງ ຄືຊິແບບເກັບໄວ້ບໍ່ພໍເນາະ, ກໍເລີຍແບບວ່າຄິດແຜນ. ແຜນຂອງລາວກໍຄືຊິຮື້ໂຕອັນເລົາເຂົ້າທີ່ລາວມີຢູ່ຫັ້ນ ຮື້ໃຫ້ມັນ ແລ້ວກໍສ້າງໃໝ່ໃຫ້ມັນໃຫຍ່ກວ່າເກົ່າ. ແລະລາວຄິດວ່າ ໂອ້ ຊັບສົມບັດທີ່ລາວມີຫັ້ນ ລາວຊິເກັບທ້ອນໂຮມ ຄືໄດ້ຫຼາຍເນາະ, ທ້ອນໂຮມໄວ້ບ່ອນນັ້ນ ແລະກໍເວົ້າແກ່ຈິດໃຈຕົວເອງ ຫຼັງຈາກທ້ອນໂຮມແລ້ວ ໂອ້ ຈິດໃຈເອີຍ ເພິ່ນບອກວ່າ ເຈົ້າມີຊັບສົມບັດຫຼາຍບັດນີ້ ເຈົ້າເກັບໄວ້ພໍຫຼາຍປີ ບໍ່ຕ້ອງເຮັດຫຍັງ ໃຫ້ຢູ່ ໃຫ້ກິນ ໃຫ້ດື່ມ ໃຫ້ມ່ວນເນາະ. ກໍຄືກັບຫຼາຍຄົນກຳລັງຄິດຕອນນີ້ ກິນ ເພິ່ນບອກວ່າໃຫ້ຢູ່ກັບມັນເນາະ ກິນ ດື່ມ ແລະມ່ວນຊື່ນ. ຫຼາຍຄົນຄິດວ່າຢູ່ໃນໂລກນີ້ ເຂົາບອກວ່າເກີດມາແຕ່ຊາດດຽວ. ບໍ່ຮູ້ວ່າທ່ານຜູ້ຊົມຄິດແບບນັ້ນບໍ່? ເກີດມາແຕ່ຊາດດຽວ ຢ່າໃຫ້ເສຍຊາດເກີດ, ຢາກເຮັດຫຍັງກໍເຮັດ, ຢາກກິນຫຍັງກໍກິນ, ຢາກມ່ວນ ມ່ວນນຳໂລດຊີວິດ, ບໍ່ຊີຣຽສ, ມື້ໜຶ່ງເຮົາກໍຕາຍ ເພິ່ນວ່າ. ຕາຍແລ້ວກໍບໍ່ມີຫຍັງ ເພິ່ນວ່າ. ຄວາມຈິງຄົນເຮົານີ້ບໍ່ເຄີຍມີແບບນັ້ນເນາະ. ເຮົາຕາຍແລ້ວມັນບໍ່ຍັງເດ້, ມັນບໍ່ໝົດນະ, ມັນບໍ່ແລ້ວເດ້, ມັນຍັງເນາະ, ມັນຍັງຢູ່. ຄັນຕາຍແລ້ວກໍແລ້ວເລີຍ ຄືສັດນະ, ໂອ້ ຄັກຕົວະເນາະ. ຄົນເຮົາມັນບໍ່ແລ້ວເລີຍເນາະ. ພະຄຳຂອງພະເຈົ້າເວົ້າເອົາເລື່ອງນີ້ມາສອນພວກເຮົາ. ພະເຈົ້າບອກກັບເສດຖີຄົນນີ້, ບອກກັບຄົນໂງ່ຄົນນີ້ ບອກວ່າ ໂອ້ ເຈົ້າຄົນໂງ່, ເພິ່ນບອກວ່າໃນຄືນວັນນີ້ ເຫັນບໍ່? ເພິ່ນບອກວ່າ ໃນຄືນວັນນີ້ຊີວິດຂອງເຈົ້າຈະຕ້ອງເອີ້ນເອົາໄປຈາກເຈົ້າ, ແລ້ວສິ່ງຂອງຊຶ່ງເຈົ້າໄດ້ເກັບໄວ້ນັ້ນຈະເປັນຂອງໃຜລະ? ຖ້າເຮົາມີຊັບສົມບັດໝົດທັງໂລກນີ້ ເຮົາເປັນເຈົ້າຂອງ ຫຼືບໍ່ວ່າໝົດທັງໂລກ, ຖ້າວ່າເຮົາມີເຮືອນ ແລະເຮືອນເຮົາເຕັມແຕ່ເງິນໂດລາເນາະ ຫຼືວ່າເຕັມແຕ່ຄຳເລີຍເນາະ, ເອົາຄຳມາຍັດໃສ່ເຕັມໝົດ, ມີລົດເຮົາກໍມີ, ຍົນເຮົາກໍມີເນາະ, ເຮືອນກໍຫຼັງບັກໃຫຍ່, ມີທຸກສິ່ງທຸກຢ່າງທີ່ເຮົາຢາກຈະໄດ້. ແຕ່ມື້ແລງນີ້ເຮົາຕາຍ ແລ້ວເຮົາຕາຍ, ຢາກຖາມວ່າມັນຈະມີຄວາມໝາຍອີ່ຫຍັງບໍ່? ແນ່ນອນ ເຮົາກໍບໍ່ຕ່າງອີ່ຫຍັງກັບຄົນໂງ່. ຫຼາຍຄົນຫາເງິນຫາຄຳ ຫາເອົາແທ້ເອົາວ່າ, ບໍ່ຫຼັບບໍ່ນອນ, ກາງເວັນກາງຄືນກໍຫາຕະຫຼອດ. ເງິນກໍຈັກຊິບໍ່ຮູ້ ຊິທັນມີເວລາໃຊ້ບໍ່. ມີທ່ານໝໍຜູ້ໜຶ່ງເນາະ ຢູ່ແຖວດົງປະລານ ທີ່ເປັນໝໍປະຈຳທີ່ມັກເອົາລູກຊາຍໄປກວດຖ້າເວລາບໍ່ສະບາຍ. ເຫັນລາວເຮັດວຽກນີ້ຕັ້ງແຕ່ວັນຈັນຮອດວັນອາທິດ. ລາວຈະໄດ້ພັກຜ່ອນກໍວັນອາທິດເຄິ່ງມື້ ຄັນເວົ້າພັກຜ່ອນ. ແຕ່ລາວຫາເງິນຕະຫຼອດ, ມື້ໜຶ່ງລາວໄດ້ ໂອ້ ຢ່າງຕ່ຳກໍຢູ່ 2-3 ລ້ານກີບເນຍ. ລອງຄິດເອົາ ເດືອນໜຶ່ງລາວຈະໄດ້ເດ ປີໜຶ່ງລາວໄດ້ເທົ່າໃດ? ບໍ່ໄດ້ຫາແຕ່ເງິນ ຫາແຕ່ເງິນ ບໍ່ເຫັນລາວໃຊ້ຈັກເທື່ອເນາະ. ສົມມຸດວ່າຫາເງິນແບບເກັບໄວ້ບັກຫຼາຍໆ ແລ້ວສຸດທ້າຍຕາຍ ເປັນແນວໃດ? ມີຄວາມໝາຍ? ບໍ່ມີຄວາມໝາຍເລີຍ. ຄັນມີເງິນແລ້ວບໍ່ໃຊ້ ບໍ່ມີຄວາມໝາຍເລີຍເນາະ. ເປັນຄົນໂງ່ ພະເຈົ້າບອກວ່າເປັນຄົນໂງ່. ຖ້າເຮົາມີຄວາມຄິດແບບນີ້ ເຮົາກໍເປັນຄົນໂງ່ກັນ. ເປັນຫຍັງພະເຈົ້າຍັງບອກວ່າເສດຖີໂງ່ ຮູ້ບໍ່? ເພາະຫຍັງ? ເພາະລາວຄິດທີ່ຈະເກັບໄວ້ຜູ້ດຽວຂອງລາວ. ລາວບອກວ່າລາວຊິຢູ່ອີກຫຼາຍປີ ແຕ່ພະເຈົ້າບອກວ່າ ມື້ແລງນີ້ເຈົ້າຊິຕາຍ. ສະນັ້ນພະເຈົ້າວ່າ ຄົນທີ່ສະສົມຊັບສົມບັດໄວ້ສຳລັບຕົນ ແລະບໍ່ໄດ້ຮັ່ງມີຈຳເພາະພະເຈົ້າເນາະ, ບໍ່ໄດ້ຮັ່ງມີໃນທາງຂອງພະເຈົ້າ, ບໍ່ໄດ້ຮັ່ງມີທີ່ເຮັດວຽກຂອງພະເຈົ້າ, ບໍ່ໄດ້ຮັ່ງມີໃນການຖວາຍໃຫ້ກັບພະເຈົ້າ, ກໍເປັນແບບນີ້ ໂງ່ເນາະ, ພະເຈົ້າຈະເອົາໄປເນາະ. ຊັບສົມບັດຂອງເຮົາເນາະ ຖ້າເຮົາຮັກຫາແລ້ວເກັບໄວ້ຜູ້ດຽວເນາະ ໃຊ້ໃນຕົວເອງຜູ້ດຽວ ມັນກໍຄືກະເປົາເຮົາມີຮູ, ໃສ່ຖົງກໍມີຮູຄືກັນເນາະ. ເງິນຊິບໍ່ຢູ່, ເງິນຊິມີປີກ, ມັນຈະບິນເນາະ ເພາະວ່າເຮົາເຮັດໃນສິ່ງທີ່ບໍ່ຖືກຕ້ອງ. ສະນັ້ນແລ້ວ ພວກເຮົາທີ່ເປັນລູກຂອງພະເຈົ້າເນາະ ຫຼືວ່າພວກທ່ານທີ່ຍັງບໍ່ເປັນກໍຕາມເນາະ ທີ່ກຳລັງຮັບຊົມ ໃຫ້ເຮົາຄິດດີໆເນາະ ເຮົາເປັນຄົນພວກໃດ? ເຮົາເປັນຄົນແບບທີໜຶ່ງບໍ່? ລົງທຶນແບບຄິດອະນາຄົດວ່າ ອະນາຄົດເຮົາຈະເຮັດຫຍັງແດ່ເນາະ ເມື່ອເຫດການອັນນີ້ ຫຼືວ່າເປັນຄົນລົງທຶນທີ່ສະຫຼາດທີ່ສຸດ ຫຼືເຮົາແບບນີ້ໂງ່? ໂງ່ນີ້ບໍ່ ຈະມີລາຍລະອຽດເພີ່ມຕື່ມເນາະ. ຢູ່ນີ້ນີ້ ໃນມັດທາຍບົດທີ 25 ຂໍ້ທີ 24 ເວົ້າເຖິງຄົນທີ່ໄດ້ໂງ່ ທີ່ພະເຈົ້າໃຫ້ຂອງປະທານເນາະ ໃຫ້ເງິນ. ອັນນີ້ເພິ່ນເອົາເງິນຕາລັນນີ້ມາເປັນພາບສະທ້ອນ. ບາງເທື່ອພະເຈົ້າໃຫ້ເຮົາມີຂອງປະທານ ແຕ່ເຮົາເປັນແນວໃດ? ເບິ່ງນຳກັນເນາະ. ຝ່າຍຄົນທີ່ໄດ້ຮັບຕາລັນດຽວມາຊີ້ແຈງວ່າ ນາຍເຈົ້າຂ້າ, ຂ້າພະເຈົ້າຮູ້ຈັກທ່ານວ່າທ່ານເປັນຄົນໃຈແຂງ, ກ່ຽວໃນສິ່ງທີ່ທ່ານບໍ່ໄດ້ຫວ່ານ, ເກັບສະສົມທີ່ທ່ານບໍ່ໄດ້ໂຮຍ. ຂ້າພະເຈົ້າຢ້ານ ຈຶ່ງເອົາເງິນຕາລັນຂອງທ່ານໄປເຊື່ອງໄວ້ໃຕ້ດິນ. ເບິ່ງແມ້ ນີ້ແຫຼະເງິນຂອງທ່ານ. ນາຍຈຶ່ງຕອບເຂົາວ່າ ເຈົ້າຜູ້ຮັບໃຊ້ຊົ່ວຊ້າ ແລະ ຂີ້ຄ້ານ, ເຈົ້າກໍຮູ້ຢູ່ວ່າເຮົາກ່ຽວໃນສິ່ງທີ່ເຮົາບໍ່ໄດ້ຫວ່ານ, ເກັບສະສົມໃນສິ່ງທີ່ເຮົາບໍ່ໄດ້ໂຮຍ. ເຫດສະນັ້ນເຈົ້າຄວນເອົາເງິນຂອງເຮົາໄປຝາກໄວ້ທີ່ທະນາຄານ, ເມື່ອເຮົາມາຈະໄດ້ຮັບເງິນຂອງເຮົາທັງດອກເບ້ຍດ້ວຍ. ເພາະສະນັ້ນຈົ່ງເອົາເງິນຕາລັນດຽວນັ້ນໄປຈາກເຂົາໃຫ້ຄົນທີ່ມີ 10 ຕາລັນ. ພະຄຳຂອງພະເຈົ້ານີ້ ເພິ່ນຍົກຕົວຢ່າງເງິນຕາລັນນີ້ ກ່ຽວກັບຜູ້ຊາຍຄົນນີ້ນີ້ ຮູ້ບໍ່? ມັນເປັນພາບສະທ້ອນໃຫ້ເຮົາ. ບາງເທື່ອພວກເຮົາມີຂອງປະທານ, ມີຄວາມສາມາດພິເສດເນາະ. ຄັນເວົ້າວ່າພາສາຊາວໂລກເຂົາເອີ້ນວ່າພອນສະຫວັນ, ມີຄວາມສາມາດພິເສດ, ຮ້ອງເພງມ່ວນບໍ່, ຫຼິ້ນດົນຕີເປັນບໍ່, ຫຼືວ່າບົວລະບັດ, ເຮັດແນວນັ້ນເຮັດນີ້ເປັນຫຼາຍຢ່າງ, ແຕ່ເຮົາບໍ່ຍອມໃຊ້. ການບໍ່ຍອມໃຊ້ນີ້ກໍຄືການຂຸດຂຸມເຊື່ອງ, ເພິ່ນບອກວ່າຂຸດຂຸມໃຕ້ດິນເຊື່ອງ. ເພາະຫຍັງ? ເພາະລາວຢ້ານນາຍຂອງລາວໄດ້ດີ. ລາວບອກວ່ານາຍຂອງລາວເປັນຄົນທີ່ໃຈແຂງ, ກ່ຽວໃນສິ່ງທີ່ຕົວເອງບໍ່ໄດ້ຫວ່ານ, ເກັບສະສົມໃນສິ່ງທີ່ຕົວເອງບໍ່ໄດ້ໂຮຍ. ຮູ້ບໍ່? ເພິ່ນເປັນນາຍເນາະ, ເພິ່ນຈ້າງເຮົາ, ເຮົາເຮັດ, ເຮົາກໍຕ້ອງເຮັດຕາມໜ້າທີ່ແມ່ນບໍ່? ແລະເພິ່ນໄດ້ດີ, ມັນກໍສົມຄວນ ເພາະເພິ່ນເປັນນາຍ. ໃນທຳນອງດຽວກັນ, ພວກເຮົາໃນຖານະເປັນລູກຂອງພະເຈົ້າເອງເນາະ, ພວກເຮົາກໍຄວນຈະຮູ້ວ່າພະເຈົ້ານັ້ນ ພະອົງໃຫ້ຄວາມສາມາດ. ຖ້າເຮົາຄິດແບບຜູ້ຊາຍຄົນນີ້, ເຮົາກໍໂງ່ທີ່ສຸດເລີຍ. ພະເຈົ້າບອກວ່າຊົ່ວ, ຂີ້ຄ້ານ. ຖ້າເຈົ້າຮູ້, ຖ້າເຈົ້າບໍ່ໄດ້ໄປ, ເຈົ້າກໍໜ້າຈະຝາກທະນາຄານ. ພະເຈົ້າໃຫ້ເຮົາມີ, ໃຫ້ເຮົາໃຊ້, ໃຫ້ເຮົາເພີ່ມອີກ. ຮູ້ບໍ່? ກ່ອນໜ້ານັ້ນນີ້ ມີຄົນໜຶ່ງໄດ້ຫ້າ, ລາວກຳໄລມາອີກຫ້າ. ຄົນທີ່ໄດ້ສອງ ໄດ້ກຳໄລມາອີກສອງ, ແຕ່ຄົນນີ້ໄດ້ອັນດຽວ, ຊຶ່ງບໍ່ໄດ້ອີ່ຫຍັງເລີຍເນາະ. ລາວບໍ່ຍອມທີ່ຈະໃຊ້ເນາະ, ລາວຢ້ານນາຍໄດ້ດີ. ຖ້າເຮົາຢ້ານພະເຈົ້າໄດ້ດີ, ໂອ້ ພະເຈົ້າກໍຊິບອກວ່າເຮົາຊົ່ວຄືກັນເນາະ. ສະນັ້ນແລ້ວ ພະເຈົ້າຈຶ່ງບອກເນາະ ໃນ 1 ຕີໂມທຽວ ບົດທີ 4 ຂໍ້ 14 ຢ່າລະເລີຍຂອງປະທານທີ່ມີຢູ່ໃນໂຕທ່ານ, ຊຶ່ງໄດ້ຊົງປະທານແກ່ທ່ານຕາມຄຳພະຍາກອນ ເມື່ອພວກຜູ້ປົກຄອງໄດ້ເອົາມືວາງເທິງທ່ານ. ຢ່າລະເລີຍສິ່ງທີ່ເຮົາມີຢູ່. ຂອງປະທານເຮົາມີຫຼາຍຢ່າງ. ບາງຄົນສອນໄດ້, ເພິ່ນບອກວ່າ ບາງຄົນເປັນຄົນມັກໃຫ້, ບາງຄົນເປັນຄົນມັກສະແດງຄວາມເມດຕາ, ບາງຄົນເປັນຄົນມີຂອງປະທານໃນການຄອບຄອງເນາະ. ມີຫຼາຍສິ່ງຫຼາຍຢ່າງ ເຮົາຕ້ອງໃຊ້, ຢ່າລະເລີຍ. ຄຳວ່າພະຈົ່ງເນາະ, ເວລາພະເຈົ້າບອກວ່າຈົ່ງເຮັດ, ຈົ່ງໃຊ້, ແຕ່ເຮົາບໍ່ໃຊ້, ເຂົາເອີ້ນວ່າລະເມີດ, ລະເມີດຄຳສັ່ງຂອງພະເຈົ້າເນາະ. ຖ້າວ່າເປັນບາບ ບໍ່ແມ່ນເນາະ, ບາບ ພະເຈົ້າບອກຢ່າງໜຶ່ງ ເຮັດຢ່າງໜຶ່ງເນາະ. ສະນັ້ນເຮົາຕ້ອງເອົາມາໃຊ້ເນາະ, ຢ່າລະເລີຍ, ໃຊ້ໃນສິ່ງທີ່ພະເຈົ້າໃຫ້, ບໍ່ຊັ້ນພະເຈົ້າຈະເອົາຄືນເດ້. ຄືກັບເມື່ອກີ້ນີ້ ມີຢູ່ແຕ່ຕາລັນດຽວ, ເຂົາກໍເອົາຄືນໄປໃຫ້ຄົນທີ່ມີ 10 ຕາລັນເນາະ. ຄົນທີ່ມີ ພະເຈົ້າຈະເພີ່ມໃຫ້ອີກ, ຄົນທີ່ບໍ່ມີ ສິ່ງທີ່ເຂົາມີຢູ່ກໍຈະຕ້ອງເອົາໄປ. ສະນັ້ນ ພະເຢຊູກໍບອກພວກເຮົາເນາະວ່າ ພະອົງຈະມາໄວໆ ແລະ ຈະເອົາບຳເໜັດມານຳເນາະ ເພື່ອຕອບແທນການກະທຳຂອງທຸກຄົນ. ສະນັ້ນແລ້ວ ໃຫ້ເຮົາຮູ້ວ່າເຮົາເຮັດວຽກຂອງພະເຈົ້າ, ເຮົາບໍ່ໄດ້ເຮັດລ້າໆແນ່ນອນ. ພະອົງສັນຍາວ່າຈະມາ, ມື້ໜຶ່ງພະອົງຈະມາຕອບແທນໃຫ້ການທີ່ເຮົາໃຊ້ໃນງານຂອງພະອົງເນາະ. ພີ່ນ້ອງທີ່ຮັກ, ຖ້າເຮົາມີ, ຖາມຕົວເອງວ່າເຮົາມີຫຍັງແດ່? ທຸກຄົນ, ຂ້າພະເຈົ້າເຊື່ອວ່າທຸກຄົນໃນພວກເຮົານີ້ມີຂອງປະທານ ທີ່ບໍ່ຄືກັນເນາະ. ບາງຄົນອາດຈະມີສຽງດີ, ຖ້າພະເຈົ້າໃຫ້ເຮົາມີສຽງດີ, ໃຊ້ສຽງເຮົາຮ້ອງເພງຖວາຍພະເຈົ້າ. ຖ້າພະເຈົ້າໃຫ້ມີຂອງປະທານໃນການຫຼິ້ນປຽໂນ, ກໍຫຼິ້ນປຽໂນຖວາຍພະເຈົ້າ. ຖ້າພະເຈົ້າໃຫ້ຂອງປະທານໃນການຫຼິ້ນກີຕາ, ຫຼິ້ນ. ຖ້າພະເຈົ້າໃຫ້ຂອງປະທານໃນການບໍລິບັດ, ຈົ່ງບໍລິບັດຮັບໃຊ້ຜູ້ອື່ນ. ຖ້າພະເຈົ້າໃຫ້ຂອງປະທານໃນການຄອບຄອງເນາະ, ການດູແລເອົາໃຈໃສ່, ການສະແດງຄວາມຮັກຄວາມເມດຕາ, ທຸກສິ່ງທຸກຢ່າງໃຫ້ໃຊ້ເນາະ. ບໍ່ຊັ້ນເຮົາຈະເປັນຄົນທີ່ ພະເຈົ້າຈະບອກວ່າເຮົາເປັນຄົນທີ່ໂງ່ເນາະ. ພີ່ນ້ອງທີ່ຮັກ, ມື້ນີ້ເຮົາໄດ້ຮຽນຮູ້ວ່າການລົງທຶນໃນອະນາຄົດນັ້ນ, ເຮົາຮູ້ຢູ່ແລ້ວວ່າການລົງທຶນໃນອະນາຄົດນັ້ນ ເຮົາສາມາດເລືອກເອົາໄດ້ວ່າເຮົາຈະເປັນອັນໃດໃນສາມເນາະ. ເຮົາສາມາດທີ່ຈະເປັນການລົງທຶນທີ່ດີໄດ້. ການລົງທຶນທີ່ດີຄືການຄິດໃນອະນາຄົດວ່າເຮົາຈະເຮັດແນວໃດ ເພື່ອເຮົາຈະໃຊ້ເງິນຂອງເຮົາ, ໃຫ້ເຮົາໃຊ້ເງິນທີ່ເຮົາມີຢູ່ ເພື່ອຈະມີໂອກາດໄດ້ເຮັດໝູ່ເຮັດສະຫາຍນຳຄົນອື່ນເນາະ. ເຮັດໝູ່ເຮັດສະຫາຍ ໝາຍຄວາມວ່າຫາໝູ່ຫາຄູ່, ມີໝູ່ມີຄູ່ຫຼາຍນີ້ດີ, ໂດຍສະເພາະມັນເອົາສົມບັດຂອງເຮົາ ເພື່ອເຮົາຈະມີໂອກາດໄດ້ເປັນພະຍານເນາະ. ໃນຕົວຢ່າງທີ່ເພິ່ນບອກວ່າໃຫ້ເຮົາຄິດເນາະ, ຕອນນີ້ຖ້າເຮົາບໍ່ຄິດ, ໃຫ້ເຮົາເລີ່ມຄິດ. ຖ້າເຮົາບໍ່ເລີ່ມຄິດມື້ນີ້, ມື້ໜ້າເຮົາກໍຈະບໍ່ຄິດຄືກັນ. ຕ້ອງເລີ່ມມື້ນີ້, ເລີ່ມຕົ້ນເນາະ. ການລົງທຶນອັນທີສອງແບບທີ່ເຮົາເຫັນກໍຄືການລົງທຶນທີ່ສະຫຼາດ. ການລົງທຶນທີ່ສະຫຼາດກໍຄືການເອົາມາໃຊ້ໃນວຽກງານຂອງພະເຈົ້າ, ການຖວາຍຊ່ອຍຜູ້ຮັບໃຊ້ບໍເນາະ, ຫຼືວ່າຈະເປັນການຖວາຍຊ່ອຍປຸກຕຶກອາຄານ, ປຸກຄຣິສຕະຈັກເນາະ, ປຸກໂບດ, ການຖວາຍຊ່ອຍແມ່ໝ້າຍ, ເດັກກຳພ້າ, ການຖວາຍຊ່ອຍມິດຊະນາຣີເນາະ, ຄົນທີ່ຮັບໃຊ້ພະເຈົ້າ. ເຮົາສາມາດເຮັດໄດ້ຫຼາຍຢ່າງ. ການຖວາຍສິ່ງທີ່ເປັນພະເຈົ້າ, ສິ່ງທີ່ຈະໃຊ້ໃນງານພະເຈົ້າເນາະ, ມັນຄຸ້ມຄ່າ, ເປັນການທີ່ສະຫຼາດ. ພະເຈົ້າບອກວ່າ ພະເຈົ້າຊົງເບິ່ງເນາະ ວ່າເຮົາຖວາຍດ້ວຍໃຈ ຫຼືບໍ່ແມ່ນດ້ວຍໃຈເນາະ, ຕ້ອງໃຫ້ດ້ວຍໃຈຍິນດີ. ແລະ ຄຣິສຕະຈັກຟີລິບປີເປັນ ຄຣິສຕະຈັກຟີລິບປອຍກໍເປັນແບບຢ່າງໃຫ້ກັບພວກເຮົາເຫັນ. ພວກເຂົາກໍບໍ່ແມ່ນຄຣິສຕະຈັກລວຍ, ແຕ່ພວກເຂົາກໍໃຫ້ເນາະ. ການທີ່ເຮົາຈະຖວາຍບໍ່ຈຳເປັນຕ້ອງລວຍເນາະ, ບໍ່ຈຳເປັນຕ້ອງມີເງິນເປັນຫຼາຍລ້ານ, ມີນ້ອຍກໍໃຫ້ຕາມນ້ອຍເນາະ. ພະເຈົ້າເພິ່ນມັກຄົນທີ່ໃຫ້ດ້ວຍຄວາມຍິນດີ, ເພິ່ນວ່າເນາະ, ບໍ່ແມ່ນນຶກເສຍດາຍເນາະ. ການລົງທຶນທີ່ໂງ່ທີ່ສຸດຄືການລົງທຶນທີ່ເອີ້ນວ່າຄິດແຕ່ເພື່ອຕົວເອງ, ເຮັດແຕ່ເພື່ອຕົວເອງ. ຄິດຢູ່ທີ່ຈະເຮັດ ທີ່ຈະມີຄົນພວກນີ້, ແຕ່ຄິດແນວໃດ ມີເພື່ອຈະມີແຕ່ຕົວເອງເນາະ, ແລະກໍບໍ່ຍອມໃຊ້ໃນວຽກງານຂອງພະເຈົ້າ. ສຸດທ້າຍແລ້ວພະເຈົ້າກໍຈະເອົາໄປຄືກັນເນາະ, ຖ້າເປັນແບບນີ້ເນາະ. ຖ້າພະເຈົ້າໃຫ້ມີອີ່ຫຍັງກໍໃຫ້ເຮົາໃຊ້ເນາະ, ຢ່າລະເລີຍເນາະ, ຢ່າປ່ອຍໃຫ້ມັນຢູ່ລ້າໆເນາະ, ໃຫ້ເຮົາໃຊ້ໃນງານພະເຈົ້າ ເພື່ອພະເຈົ້າຈະໄດ້ອວຍພອນພວກເຮົາເນາະ. ກໍຫວັງວ່າທຸກຄົນຄົງຈະໄດ້ຮັບພະພອນ, ໄດ້ຮັບຄຳເຕືອນສະຕິ, ໄດ້ຮັບຄຳໃຈ. ຖ້າຜິດພາດປະການໃດຂໍອະໄພເນາະ. ຂໍໃຫ້ພວກທ່ານພີ່ນ້ອງທຸກຄົນສືບຕໍ່ຕິດຕາມໃນຕອນຕໍ່ໄປເນາະ. ສຳລັບມື້ນີ້ຂໍພະເຈົ້າອວຍພອນຫຼາຍໆ.